ກິກ ແຕ່ລະມື້ເຈົ້າຫຼິ້ນແຕ່ໂທລະສັບນີ້ເນາະ ເຈົ້າບໍ່ຄິດຊິວ່າຈະໄປເຮັດວຽກເຮັດງານແລ້ວຫວາ? ອ້າວ ເຈົ້າກໍເຮັດຢູ່ເດ. ແຕ່ວ່າຊ່ວງນີ້ຂ້ອຍຫາເງິນຍາກ ອີກຢ່າງໜຶ່ງມັນກໍເປັນຍາມຝົນແດ່. ເອີ ເຈມ ໂທລະສັບໂຕນີ້ມັນ ລຸ້ນນີ້ມັນອອກໃໝ່ ຂ້ອຍຢາກໄດ້ ໂຕນີ້ມັນເກົ່າແລ້ວ ມັນແຕກແລ້ວ ໝູ່ຂ້ອຍກໍຊື້ໃໝ່ແລ້ວ ຂ້ອຍໃຊ້ໂຕເກົ່າຂ້ອຍກໍອາຍເຂົາ. ເອົ້າ ໜ່ວຍທີ່ຂ້ອຍຊື້ໄປເຈົ້າຍັງບໍ່ພໍໃຈຫວາ? ມັນເກົ່າແລ້ວເດ ມັນເປັນລຸ້ນເກົ່າແລ້ວ ຂ້ອຍຢາກໄດ້ໜ່ວຍໃໝ່ ໝູ່ຂ້ອຍເຂົາກໍໃຊ້ແຕ່ໜ່ວຍໃໝ່ພຸ້ນນະ. ລາຄາເທົ່າໃດ? ປະມານ 10 ລ້ານເດີ ຊື້ໃຫ້ຂ້ອຍແດ່ເດີ ເດີ. ແຕ່ວ່າຂ້ອຍຂໍເວລາອີກປີໜຶ່ງໄດ້ບໍ່? ຂ້ອຍຢາກໄດ້ມື້ອື່ນມື້ຮືນີ້ ບໍ່ໄດ້ຊະບໍ? ເດີ ຊື້ໃຫ້ຂ້ອຍແດ່. ຊ່ວງນີ້ຂ້ອຍກໍຫາເງິນຍາກອີກ ເພາະວ່າມັນເປັນຍາມຝົນ ແຕ່ກະບໍ່ເປັນຫຍັງ ຂ້ອຍກະຊິພະຍາຍາມຫາເພື່ອເຈົ້າ. ຈັກໂມງລະ? 4 ໂມງເຄິ່ງແລ້ວ. ຊັ້ນຂ້ອຍໄປເຮັດວຽກກ່ອນເດີ. ຮັລໂຫຼ ອ້າຍສິງຢູ່ໃສ? ມາຫາເຮົາແດ່ຢູ່ຫ້ອງ ມີເລື່ອງຊິປຶກສາ. ໂດຍ. ບອກອ້າຍມາຫາມີຫຍັງ? ນ້ອງມີບັນຫາເລື່ອງເງິນ, ອ້າຍສິງຊິຊ່ວຍນ້ອງໄດ້ບໍ່? ຕ້ອງການເທົ່າໃດ? ນ້ອງຢາກໄດ້ 10 ລ້ານ. ເອົາໄປຫຍັງຄືຫຼາຍແທ້? ຢາກຊື້ໂທລະສັບ. ໂທລະສັບຮອດ 10 ລ້ານພຸ້ນຫວາ? ມັນອອກໃໝ່ເດ. ຄັນອ້າຍໃຫ້ເງິນນ້ອງໄປ ມັນຕ້ອງມີຂໍ້ແລກປ່ຽນ. ແລ້ວອ້າຍຢາກໄດ້ຫຍັງ?